AIF, AIDC ແລະ ທະວີຊັບ ໄດ້ປະກາດຄວາມສຳເລັດໃນການຖືຫຸ້ນຄຸ້ມຄອງບໍລິຫານ CIT ລາວ ແລະ CIT MRO ຢ່າງເຕັມຮູບແບບ. ສຳລັບການປ່ຽນແປງໃນຄັ້ງນີ້ ໄດ້ເຮັດໃຫ້ກິດຈະການດັ່ງກ່າວກາຍເປັນຂອງຄົນລາວ 100 ສ່ວນຮ້ອຍຢ່າງສົມບູນ. ພິທີລົງນາມໂອນຫຸ້ນໄດ້ຖືກຈັດຂຶ້ນວັນທີ 19 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສຸຄຳເພັດ ເຮືອງບຸດສີ ຮອງປະທານອົງການກວດກາແຫ່ງລັດ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ, ຕະຫຼອດຮອດຕົວແທນຜູ້ຖືຫຸ້ນເກົ່າ ແລະ ໃໝ່, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານຢ່າງພ້ອມພຽງ. ການສືບທອດມໍລະດົກທາງເຕັກໂນໂລຊີ ແລະ ຍົກລະດັບມາດຕະຖານສາກົນ, ບໍລິສັດ CIT ລາວ ແລະ CIT MRO ໄດ້ຮັບການສ້າງຕັ້ງຂຶ້ນນັບຕັ້ງແຕ່ປີ 1997 ໂດຍກຸ່ມນັກລົງທຶນຕ່າງປະເທດ, ຊຶ່ງມີບົດບາດສຳຄັນໃນການວາງຮາກຖານລະບົບເຕັກນິກການບິນໃນລາວມາຫຼາຍທົດສະວັດ. ບໍລິສັດມີຄວາມຊ່ຽວຊານລະດັບສູງໃນການດຳເນີນທຸລະກິດ ແລະ ໃຫ້ບໍລິການທີ່ສຳຄັນຕໍ່ຄວາມປອດໄພທາງອາກາດ, ລວມມີລະບົບໂຄງລ່າງເຕັກນິກການບິນ, ການຕິດຕັ້ງ ແລະ ບຳລຸງຮັກສາລະບົບສື່ສານການບິນລະດັບປະເທດ, ລະບົບນຳທາງອັດສະລິຍະ ແລະ ລະບົບຕິດຕາມເຝົ້າລະວັງການບິນ, ຄວາມປອດໄພທາງນ່ານຟ້າ, ການຄຸ້ມຄອງລະບົບເຣດາແຫ່ງຊາດ, ລະບົບພື້ນຖານໂຄງລ່າງທີ່ກ່ຽວຂ້ອງ ແລະ ການຕອບສະໜອງຕໍ່ລະບົບສຸກເສີນ. ການບໍລິການສ້ອມແປງແບບຄົບວົງຈອນ ຫຼື MRO, ການສະໜອງອາໄຫຼ່ຄຸນນະພາບສູງ, ອຸປະກອນເຕັກນິກທີ່ທັນສະໄໝ ແລະ ບໍລິການສ້ອມແປງບຳລຸງຮັກສາເຮືອບິນທີ່ໄດ້ມາດຕະຖານສາກົນ. ມື້ໜຶ່ງທີ່ສຳຄັນທີ່ວ່າບໍລິສັດລາວຂອງພວກເຮົາໄດ້ປະຕິບັດນະໂຍບາຍ ສອຈ ເສດຖະກິດເອກະລາດເປັນເຈົ້າຕົວເອງ ໃນເລື່ອງຂອງວຽກງານເທັກໂນໂລຢີທີ່ສຳຄັນ, ເພາະໃນໄລຍະທີ່ຜ່ານມາ ໝາຍຄວາມວ່າການຄຸ້ມຄອງນ່ານຟ້າ, ການຄຸ້ມຄອງການສ້ອມແປງເນາະ, ອັນເລື່ອງຂອງເຮືອບິນຕ່າງໆ ລ້ວນແລ້ວແຕ່ແມ່ນບໍລິສັດຕ່າງປະເທດ, ແຕ່ເທື່ອນີ້ແມ່ນການທີ່ວ່າບໍລິສັດລາວເນີ້ຍເປັນເຈົ້າຂອງບໍລິສັດຕ່າງປະເທດມາເລີຍ ແລ້ວນຳເອົາເທັກໂນໂລຢີທີ່ວ່າມີທີ່ປະເທດຢູໂຣບມີມາເຜີຍແຜ່ໃຫ້ ມານຳໃຊ້ເປັນເທັກໂນໂລຢີທີ່ຄົນລາວຊິໄດ້ຄວາມຮູ້ດັ່ງກ່າວ. ການທີ່ມາມື້ນີ້ແມ່ນບໍລິສັດເຮົາໄດ້ໄປລວບເອົາບໍລິສັດ CIT ເນາະ ຫຼືວ່າເອີ້ນວ່າເຮົາໄປຊື້ເອົາບໍລິສັດ CIT ມາ ທີ່ວ່າໄດ້ດຳເນີນທຸລະກິດຢູ່ລາວແຕ່ 1997 ມາ, ເຊິ່ງວ່າການລວບເອົາຄັ້ງນີ້ກໍແມ່ນພວກເຮົາໄດ້ລວບເອົາທັງເຄື່ອງມື, ເຕັກນິກ ແລະ ວິຊາການ. ຕໍ່ໄປຖືວ່າກໍຊິເຫັນໃບໜ້າໃໝ່, ຜ່ານມາແມ່ນຝຣັ່ງເປັນນາຍລາວ, ທີນີ້ລາວເປັນນາຍຝຣັ່ງ ບາດນີ້. ເປົ້າໝາຍສູງສຸດຂອງການລົງທຶນຮ່ວມກັນໃນຄັ້ງນີ້ ແມ່ນການຮ່ວມມືກັນຢ່າງແໜ້ນແຟ້ນກັບພາກລັດ, ໂດຍສະເພາະກະຊວງໂຍທາທິການ ແລະ ຂົນສົ່ງ, ເພື່ອຮັບປະກັນຄວາມໝັ້ນຄົງ ແລະ ຄວາມປອດໄພສູງສຸດຂອງນ່ານຟ້າລາວ. ນອກຈາກນີ້ ຍັງເປັນການຕອບສະໜອງໂດຍກົງຕໍ່ນະໂຍບາຍຂອງພັກ ແລະ ລັດຖະບານ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຫຼຸດຜ່ອນການເພິ່ງພາຕ່າງຊາດ, ສ້າງວຽກເຮັດງານທຳໃຫ້ແກ່ນັກເຕັກນິກຊາວລາວ ແລະ ເປັນກຳລັງສຳຄັນໃນການປະກອບສ່ວນສ້າງລາຍຮັບເຂົ້າສູ່ງົບປະມານແຫ່ງລັດ ເພື່ອພັດທະນາປະເທດຊາດໃຫ້ຈະເລີນກ້າວໜ້າຢ່າງຍືນຍົງ.